ດີ FC ເບິດທຸກທ່ານ ບໍ່ວ່າຢູ່ລາວ ຢູ່ໄທ ແລະ ຕ່າງປະເທດ. ພົບພໍ້ກັບຊ່ອງນັດຕີ້ສາວລາວເດີພີ່ນ້ອງເດີ. ຕອນນີ້ເຮົາກໍມາຂາຍເຄື່ອງຂາຍຂອງຄືເກົ່າພີ່ນ້ອງ. ຫາກມາບ່ອນໃໝ່ເດ້ພີ່ນ້ອງເອີຍ ບໍ່ແມ່ນບ່ອນເກົ່າ. ມາຢູ່ອັນຂາຍຂອງເນາະ ຢູ່ບ້ານເຮືອນຫີນພີ່ນ້ອງ ຕົງຂ້າມກັບຊະນຸມານເລີຍພີ່ນ້ອງ ຕົງຂ້າມກັບຊະນຸມານ ຈັງຫວັດອຳນາດຈະເລີນເລີຍເນາະພີ່ນ້ອງເນາະ. ມາຂາຍເຄື່ອງຢູ່ບ້ານເຮືອນຫີນ ເມືອງໄຊພູທອງ ແຂວງສະຫວັນນະເຂດພີ່ນ້ອງ. ອັນນີ້ເປັນງານອັນເຮືອນແຈກເຂົ້າເຂົາເຈົ້າເນາະ ແບບວ່າອັນຜູ້ເພິ່ນເສຍຊີວິດແລ້ວ ແລ້ວເພິ່ນກໍໄດ້ແຈກເຂົ້າ ແລ້ວກໍໄດ້ຈ້າງໝໍລຳເລື່ອງມາລົງເນາະພີ່ນ້ອງເນາະ. ເຮົາກໍເລີຍມາຂາຍຂອງຄືເກົ່າເນາະພີ່ນ້ອງ 3 ຄືນເລີຍເດ້ພີ່ນ້ອງ ລຽນຕິດເລີຍເນາະ. ມື້ນີ້ກໍມາຄືເກົ່າເລີຍຈ້າ ແຕ່ວ່າຄົນຂາຍບໍ່ຄ່ອຍຫຼາຍປານໃດດອກພີ່ນ້ອງ ເພາະວ່າມື້ດຽວກັນຊິມີງານອັນບ້ານທ່າພູໄຊແດ່ເນາະ ທ່າເຮືອທ່າພູໄຊ ທາງພຸ້ນແຫຼະ ຕົງຂ້າມກັບອັນຈັງຫວັດອັນເຂມມະລາດພຸ້ນເນາະພີ່ນ້ອງເນາະ. ແລ້ວກໍມີບ້ານພູສີແກ້ວເນາະ ມີຢູ່ສາມງານສີ່ງານພີ່ນ້ອງ. ກໍເລີຍແມ່ຄ້າກໍເລີຍມື້ນີ້ກໍວ່າບໍ່ຫຼາຍກໍຫຼາຍເຕີບພີ່ນ້ອງ ເພາະວ່າແມ່ຄ້າຊາວຂາຍແບບຫຼາຍແຮງເນາະ. ແຕ່ກໍມື້ນີ້ບາງໆແດ່ ບາງກວ່າອັນມື້ກ່ອນເນາະພີ່ນ້ອງເນາະ ເພາະວ່າຄົນຂາຍຫຼາຍງານເນາະ. ມາເບິ່ງມາຊົມນຳກັນພີ່ນ້ອງ ຕອນນີ້ກຳລັງຍ່າງຂອງຂາຍເນາະ ເຮົາກໍຫາກໍມາຫວ່າງອັນບ່າຍ 2 ບ່າຍ 3 ນີ້ແຫຼະພີ່ນ້ອງ. ແລ້ວກໍມື້ນີ້ກໍລົງຄລິບຊ້າອີກແລ້ວພີ່ນ້ອງ ລົງຄລິບຊ້າອີກແລ້ວເນາະ. ຄືທາງຫຼັງເຮົາເສື້ອສີດຳເຫັນບໍ່ພີ່ນ້ອງ ອັນນີ້ເພິ່ນວ່າ ເຂົາເຈົ້າວ່າພະເອກໝໍລຳເລື່ອງເນາະ ແຕ່ວ່າເພິ່ນມານັ່ງຄຸຍງານບໍ ຫຼືຫຼິ້ນໂທລະສັບຫຍັງກໍບໍ່ຮູ້ເນາະ. ຕອນນີ້ເຮົາກໍຍ່າງຂອງຂາຍຄືເກົ່າ ມີຄົນມາເພີ່ມເດີພີ່ນ້ອງມື້ນີ້ເດີ ມີຄົນມາຂາຍຊ່ອຍອີກແລ້ວ ກິກກີ້ນັ້ນເອງ ກິກກີ້ມາຂາຍຊ່ອຍເນາະມື້ນີ້ເນາະ. ກິກກີ້ຮູ້ຈັກຄວາມໄດ້ມາຂາຍຊ່ອຍແມ່ ຫາກະຕັ້ງຮ້ານແລ້ວພີ່ນ້ອງເອີຍ. ແລ້ວກໍລົດເຂົາເຈົ້າຊິມາລົງຂອງອີກເນາະ ນີ້ຂາຍເຄື່ອງ ຄົນບ້ານດຽວກັນນີ້ແຫຼະ ວີແຮງແທ້ ຕື່ນເຕັ້ນ. ເປັນໃດ ໄດ້ມາແລ້ວ? ໄດ້ແລ້ວ. ເພິ່ນນະຕະຫຼອດດອກເພິ່ນນະ ບໍ່ມີງານໃດຊິບໍ່ໄດ້ຂາຍນະ ຄົນເຮັງນະ. ຕອນນີ້ເຮົາກໍຍ່າງອົ່ວຕໍ່ເນາະພີ່ນ້ອງເນາະ. ທາງໃນນະຊິເປັນວຸ້ນ ແລ້ວກໍເປັນເນື້ອເນາະພີ່ນ້ອງເນາະ ເນື້ອງົວບໍ ຫຼືເນື້ອຫຍັງເຮົາກໍບໍ່ຮູ້ເນາະ ແຕ່ວ່າເປັນເນື້ອກັບວຸ້ນເນາະ ທາງໃນແຊບໆ ພີ່ນ້ອງເອີຍ. ອັນແໜມອີສານນະບໍ່ມີເດີພີ່ນ້ອງເດີ ທີ່ວ່າ FC ແນະນຳມານະ. ອັນນີ້ກໍເອົາມາແຕ່ອີສານບໍ ຄືມາແຕ່ໃສເຮົາກໍບໍ່ຮູ້ດອກ. ນີ້ແຊບພີ່ນ້ອງເອີຍ. ຍ່າງຄືເກົ່າ. ສຸກໄປນຳແລ້ວກໍມີເນາະ. ຕໍ່ໜ້າໝູ່ບ້ານຄົນລວຍເລີຍພີ່ນ້ອງເອີຍ. ວ້າຍ ນາງຄິມຢູ່ເທິງລົດພຸ້ນ ລົງມານະແມ່ນະ. ພຸ້ນ ມາສະໄລເດີກໍມີເນາະ ແລ້ວກໍຄົນຂາຍຢູ່ທາງນັ້ນເນາະ. ກິກກີ້ມີນ້ຳໃຈ ເບິ່ງດູນີ້ ໄປຂົນຂອງຊ່ອຍເພິ່ນເນາະ ເພິ່ນມາລົງເຄື່ອງ ໄປຂົນຂອງຊ່ອຍ ເຮົາຊ່ອຍເພິ່ນ ເພິ່ນຊ່ອຍເຮົາແຫຼະພີ່ນ້ອງເອີຍ. ແມ່ຄ້າຊາວຂາຍຄືກັນເນາະ. ນີ້ ແມ່ນ ຂາຍໂລດ. ວ້າຍ ຄືລົມແຮງແທ້. ອັນນີ້ເປັນໄຂ່ລູກເດີພີ່ນ້ອງເດີ ບໍ່ແມ່ນໄຂ່ເຄັມເດີ. ແຊບພີ່ນ້ອງ ແຊບນົວເນາະ. ລູກຊີ້ນໄມ້ລະ 5 ບາດ ໄຂ່ໜ່ວຍ 10 ບາດ. ເອີຍ ໄຂ່ກະໜ່ວຍເທົ່າໃດເອີຍ? 10 ບາດເນາະ. ໝໍລຳເລື່ອງຊິຢູ່ເນາະ ນີ້ໆ ບ່ອນລົດໃຫຍ່ນີ້ພີ່ນ້ອງ. ແຕ່ແລກໆ ເຮົາວ່າຊິໄປຕັ້ງທາງນັ້ນ ເຂົາເຈົ້າບໍ່ໃຫ້ຕັ້ງ ເພາະວ່າມັນຕໍ່ໜ້າເຮືອນ. ອັນນີ້ຊິເປັນເຮືອນບຸນເຂົາເຈົ້າຢູ່ຂ້າງທາງນີ້ ແຕ່ວ່າລົງສອງຂ້າງເລີຍເນາະ ສອງຂ້າງທາງ. ຕໍ່ເຮົາໄປພຸ້ນກໍຫຼາຍຮ້ານເຕີບເນາະ. ໝາກກະທັດແມ່ອາເນີຍໄດ້ຝາກມາຂາຍນີ້ພີ່ນ້ອງ. ມື້ຄືນນີ້ກໍເອົາໄປຂາຍກັນຫົກຖົງກໍເບິດເລີຍເນາະ. ແຊບໝາກກະທັນໃນເຮືອນເນາະ. ວ້າວ ກຳລັງເຫຼືອງອ້ອຍໆເລີຍ. ໂຕນີ້ເອົາອອກເລີຍລະນີ້. ຕອນນີ້ກໍໄດ້ແລ້ວເນາະ. ຕອນນີ້ເຮົາກຳລັງຍ່າງຕີນໄກ່ເດີທ່ານຜູ້ຊົມ. ກຳລັງຍ່າງຕີນໄກ່. ມັນທອດນະ ຄັນມັນເຫຼືອງທອດ ບໍ່ລົງກໍໄປລູກ ໃຜຊິຢາກກິນ ທອດໂລດອັນນີ້ນະ ໃຜ ມັນມີຄົນທອດ. ຕີນໄກ່ກຳລັງແບບເຫຼືອງເລີຍເນາະ. ເຮົາກໍໃຫ້ກິກກີ້ເປັນຕາກ້ອງໃຫ້ເດີ ໃຫ້ກິກກີ້ພາເບິ່ງພາຊົມໃນງານເດີພີ່ນ້ອງເດີ. ປ້າລຸງ ຕອນນີ້ກຳລັງຊິພາປ້າລຸງເລາະເບິ່ງເນາະປ້າລຸງ ແມ່ຄ້າຊາວຂາຍເນາະປ້າລຸງ. ລຳເບື້ອງກະວົງບໍ່ໄດ້ໃຫຍ່ປານໃດປ້າລຸງ. ໂອ້ ມີໝາກຕະຫຼາດນຳເດີປ້າລຸງ. ນ້ອງອາເນີຍ ນ້ອງແກ້ມບຸ້ມບໍ່ໄດ້ມາເນາະ. ນີ້ປ້າລຸງ ອັນນີ້ຄືວົງໝໍລຳເລື່ອງເນາະ ກຳລັງມາເນາະປ້າລຸງ ກຳລັງຈັດເນາະ ບໍ່ໄດ້ໃຫຍ່ປານໃດເນາະປ້າລຸງ. ນີ້ ອັນນີ້ຄືເຮືອນບຸນເນາະປ້າລຸງ. ນີ້ຄືວົງລຳເລື່ອງເນາະ. ທາງໃນກໍຊິເປັນໝາກຕະຫຼາດປ້າລຸງ ຢູ່ໃນເລີຍ. ນີ້ເຮືອນບຸນເນາະປ້າລຸງ. ນີ້ເຮືອນບຸນ ອັນນີ້ຄືມີວົງລຳເລື່ອງເນາະປ້າລຸງ ກໍບໍ່ໄດ້ໃຫຍ່ປານໃດເນາະ ວົງກໍໄດ້. ນີ້ຮ້ານເຮົາກໍຊິຢູ່ທາງພຸ້ນເນາະປ້າລຸງ ຮ້ານຫັ້ນນະ ຊິຢູ່ທາງພຸ້ນເນາະ. ນີ້ ຮ້ານຂາຍຂອງກໍບໍ່ໄດ້ຫຼາຍປານໃດເດີປ້າລຸງ. ຮ້ານຂາຍຂອງກໍບໍ່ໄດ້ຫຼາຍປານໃດເນາະ ເພາະວ່າວົງລຳເລື່ອງມັນບໍ່ໃຫຍ່ເນາະປ້າລຸງ. ເຮົາຊິພາໄປເບິ່ງຮ້ານເຮົາກັນເລີຍປ້າລຸງ. ນັ້ນຄືຮ້ານຂາຍເຄື່ອງຫຼິ້ນເນາະປ້າລຸງ. ນ້ອງກິກກີ້ພາເລາະເນາະ. ມາທາງນີ້ປ້າລຸງ. ຕອນນີ້ກຳລັງຈັດຂອງຢູ່ນີ້. ໂອ້ ຊີ້ນປ້າລຸງ. ກຳລັງຈັບຕີນໄກ່ໃສ່ເນາະ. ໂອ້ ລູກຊີ້ນໃຫຍ່ກໍມີປ້າລຸງ. ໃຫຍ່ກໍມີເດີມື້ນີ້ເດີ. ກຳລັງຈັດຂອງຍັງບໍ່ແລ້ວພີ່ນ້ອງເອີຍ ຍັງຊິຍ່າງເຂົ້າ. ມັນກະຊິບໍ່ງ່າຍປານໃດເນາະປ້າລຸງ ເພາະວ່າເປັນທາງດຳເນາະ. ນີ້ ຍາວໆເລີຍປ້າລຸງ. ປີ້ງປາໝຶກຕໍ່ພີ່ນ້ອງ. ອັນນີ້ຄືໄມ້ລະ 5 ບາດເດີພີ່ນ້ອງເດີ. ອັນນີ້ຄືທາງເຂົ້າງານເດີພີ່ນ້ອງເດີ ແລະອັນນີ້ຄືທາງແວ່ໄປຂ້າມທ່າຊະນຸມານເນາະພີ່ນ້ອງເນາະ. ເຮົາກໍມາຕັ້ງແຕ່ເວັນພຸ້ນແຫຼະ ແຕ່ວ່າບໍ່ມີເວລາຮອດຖ່າຍຄລິບພີ່ນ້ອງເອີຍ. ລົງຄລິບຊ້າກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ຕອບຄອມເມັນຊ້າກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ ແຕ່ຈັ່ງໃດເຮົາກໍຕອບຫັ້ນແຫຼະເນາະ. ເຖິງເຮົາຊິຕອບຊ້າ ແຕ່ເຮົາກໍຕອບ ແລ້ວກໍໄດ້ອ່ານທຸກຄອມເມັນເນາະ ທີ່ວ່າເພິ່ນໃຫ້ກຳລັງໃຈເຂົ້າມາ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ທີ່ເປັນກຳລັງໃຈໃຫ້ເນາະ FC ທຸກທ່ານ ບໍ່ວ່າຢູ່ໃກ້ຢູ່ໄກ. ຄົນກໍຍັງບໍ່ໄດ້ມີພີ່ນ້ອງເອີຍ ເພາະວ່າຄົນກໍຍັງບໍ່ໄດ້ມາ ແຕ່ກໍບໍ່ຮູ້ວ່າຊິຫຼາຍຊິໜ້ອຍເນາະ ເພາະວ່າຊ່ວງນີ້ກໍໜ້າໜາວພີ່ນ້ອງ ທັງລົມແລ້ວກໍໜາວແຮງເນາະ ທັງລົມແລ້ວກໍໜາວແຮງ ເລີຍຄົນຄືຊິບໍ່ຫຼາຍປານໃດ. ໂອ້ຍ ສະບາຍດີພີ່ນ້ອງ. ແມ່ແກ້ມບຸ້ມວ່າເອົາຫຍັງນໍ ເລືອກເອົາເດີວ່າຊັ້ນ. ແນວຫຼັງເລີຍ ເຕົ້າຫົວພີ່ນ້ອງເອີຍ. ກໍໄດ້ຂາຍໄປນຳເລື້ອຍໆເນາະພີ່ນ້ອງ. ທອດກ້ວຍເຮົາກໍເລີ່ມທອດມາ ເຮົາກໍໄດ້ໜ້ອຍໜຶ່ງເນາະ. ນ້ຳມັນແພງອີ່ຫຼີ ຈັກຊິຄຸ້ມບໍ່ຄຸ້ມພີ່ນ້ອງເອີຍ. ແມ່ນ. ອັນນີ້ເພິ່ນຫາກະເຮັດໄຂ່ປຸງແລ້ວເນາະພີ່ນ້ອງເນາະ. ຢ່າລືມເດີ ຈັກໜ່ອຍມາຂາຍຜ້າອອກເດີນີ້. ບໍ່ຂາຍລະແຕກເບິດແຫຼະ. ທາງນັ້ນຊິເປັນພວກວົງດົນຕີເນາະພີ່ນ້ອງເນາະ. ເປັນໝາກສະໄລເດີແມ່ ເຮົາລືມໄປ ແຕ່ໝໍລຳເລື່ອງນະຍັງບໍ່ໄດ້ຂຶ້ນເລີຍ. ລຳເລື່ອງຍັງບໍ່ຂຶ້ນເລີຍພີ່ນ້ອງເອີຍ. ໃຫ້ກິກກີ້ພາເລາະ ຈັກເພິ່ນເລາະຮອດໃສເນາະ. ໂອ້ ຮ້ານໝໍລຳເລື່ອງ ຍັງຈະຕັ້ງບໍ່ແລ້ວເລີຍ. ເລາະກ່ອນ ເລາະກ່ອນ. ໃນໃສ ໄວ້ຕັ້ງວົງຢູ່ໃສ? ໂອ້ຍ ຄືນານຕັ້ງແລ້ວແທ້ນີ້. ປ້າ ຈັກວ່າຊິ 8 ໂມງແລງພຸ້ນບໍ່ຈັກ. ໂອ້ຍ ປານນີ້ຍັງຕັ້ງວົງບໍ່ແລ້ວ ຕູ້ກໍຫາກເອົາຂຶ້ນໜ້ອຍໜຶ່ງ. ຄືຊິບໍ່ແລ້ວງ່າຍພີ່ນ້ອງເອີຍ ຢ້ານ 8 ໂມງແລງພຸ້ນແຫຼະເນາະ ຢ້ານ 2 ທຸ່ມພຸ້ນແຫຼະ ຈັ່ງຊິຕັ້ງວົງແລ້ວ. ຮະ? ນີ້ເດ້ເຮືອນງານຫຼັງ. ຈັກຊິມີຄົນໜ້ອຍຫຼືຄົນຫຼາຍ ເພາະວ່າງານບຸນມັນຫຼາຍງານພີ່ນ້ອງເອີຍ. ອັນນີ້ງານບຸນນີ້ຄືຊິມີແຕ່ຜູ້ເຖົ້າເດັກນ້ອຍ ໄວລຸ້ນໜ້ອຍໆເນາະ ເພາະວ່າບໍ່ມີວົງດົນຕີເນາະ ເສຍໜ້າຮ້ານ. ເອົາເລີຍເດີພີ່ນ້ອງ ຄົນສວຍຍັງບໍ່ມາບໍ່? ຮະ? ໂອ້ ເຈນວດ ຍ່າງມາແລ້ວ. ເອົາເລີຍເດີພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງນັດຕີ້ສາວລາວເດີພີ່ນ້ອງເດີ. ສະບາຍດີພີ່ນ້ອງ.